ເຈົ້າ ສະບາຍດີ. ຂ້າພະເຈົ້າຊື່ ກຽດຕິສັກ ອິນຍາລອງ ມາຈາກແຂວງເຊກອງ ພາກໃຕ້ຂອງລາວ. ກຳເນີດເຜົ່າກະຕູຈາກແຂວງພາກໃຕ້ນະ ຕິດຊາຍແດນຫວຽດນາມ. ປັດຈຸບັນຍ້າຍຢູ່ຖິ່ນຖານຢູ່ແຂວງເຊກອງ ຢູ່ພູພຽງບໍລິເວນບ້ານກະດອນ. ເຂົາເປັນພົນລະເມືອງເມືອງທ່າແຕງ ຫ່າງຈາກເມືອງທ່າແຕງປະມານ 21 ກິໂລແມັດ. ຊຸດແຕ່ງກາຍ ແລະ ເຄື່ອງນຸ່ງເອກະລັກຂອງເຜົ່າ ເຜົ່າກະຕູແມ່ນເຜົ່າທຸກຍາກຂາດເຂີນ ເຂົ້າຂາດແລ້ງແກງຂາດໝໍ້ ກະເລີຍບໍ່ມີຊົງເສື້ອ. ກະແມ່ຍິງຫັ້ນຕຳ ຕຳແລະໃສ່ກະຕຽວ ແລະໃສ່ອັນນັ້ນ ຜ້າແພ ເປັນອັນນັ້ນ ຊຸດຂອງເຜົ່າ. ປະເພນີຮີດຄອງອັນນັ້ນປະຈຳເຜົ່າກະແມ່ນວ່າບຸນບ້ານ. ແຕ່ກ່ອນຢູ່ພູດອຍຫັ້ນມີສີ່ບຸນ ແຕ່ວ່າມາຕົກປັດຈຸບັນນີ້ ເຂດເມືອງທ່າແຕງນີ້ຍັງມີແຕ່ສອງບຸນ. ອັນບຸນຫຼັກໆ ບຸນທີໜຶ່ງ ບຸນວັນທີ 5 ເດືອນ 3 ຂອງທຸກໆປີ. ທີສອງແມ່ນວ່າບຸນເກັບກ່ຽວຜົນສຳເລັດ ເກັບກ່ຽວເຂົ້າໄຮ່ເຂົ້ານາ ຄືກັນໝົດບ້ານນັ້ນແຫຼະ. ເຮັດແບບນີ້ລະ ຄັນວ່າເຮັດຮີດເຮັດຄອງນັ້ນແມ່ນຂ້າຄວາຍຂ້າງົວ ກະຟ້ອນອ້ອມອັນນັ້ນຄວາຍຫັ້ນ ແລະຄອບຮີດຄອງ ແບບວ່າຜີທີ່ລ່ວງລັບໄປຫັ້ນ. ຊົນເຜົ່າກະຕູເຮົາຈະແມ່ນການຕ່ຳສິ້ນ ຝາຝ້າຍ ຍ້ອມສີທຳມະຊາດ ເປັນເອກະລັກ ໃສ່ໝາກກະຕຸມ. ສີຂອງເຮົາແມ່ນຍ້ອມຈາກເປືອກໄມ້ນານາຊະນິດ. ລາຍໂຕນ້ອງຕ່ຳແມ່ນລາຍທຳມະດາ ໃຊ້ເວລາຕ່ຳປະມານ 1 ອາທິດ, ແຕ່ວ່າຖ້າວ່າໄດ້ໃສ່ໝາກກະຕຸມ ຈະເປັນ 3 ອາທິດ ທີ່ເຮົາໄດ້ມາວາງສະແດງ. ມັນມີໂຕຕ່ຳ 1 ປີກະມີ 7 ເດືອນກະມີ ແລະກະ 3 ເດືອນ 4 ເດືອນ. ຄືເຊັ່ນຕົວຢ່າງສິ້ນຈະເປັນ 4 ເດືອນ ເຮົາໃຊ້ເວລາຕ່ຳຕໍ່ໜຶ່ງຜືນ. ຮ້ານຂອງເຮົາແມ່ນຊື່ຮ້ານສອງເອື້ອຍນ້ອງ ຂາຍຜ້າເຜົ່າກະຕູ. ສາມາດ ຢາກມາຮຽນຍ້ອມຝ້າຍສີທຳມະຊາດ ສາມາດຕິດຕໍ່ທາງເຮົາໄດ້ ຫຼືຢາກໃຫ້ເຮົາໄປວາງສະແດງ ແລະໄປສາທິດການຕ່ຳແຜ່ນແພຂອງຊາວກະຕູ. ຊາວກະຕູສາມາດຕິດຕໍ່ຫາເຮົາກະໄດ້. ຂໍຂອບໃຈ.